ເປີດພາບມາ ພົບພໍ້ກັນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ໂດຍພີ່ນ້ອງ ເອົາ ກ່ອນອື່ນເນາະ ກ່ອນໄປຮັບໄປຊົມຄລິບ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດ ບ້ານນາອີກແລ້ວ ພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາຕໍ່ຄລິບຈາກເມື່ອວານ ພີ່ນ້ອງເອີຍເນາະ ຫຼັງຈາກທີ່ໄປທ່ຽວ ມື້ນີ້ກໍມາຕໍ່ຄລິບເລື່ອງນ້ອງອຶ່ງ ແລ້ວກະນ້ອງຕັນ ພີ່ນ້ອງເອີຍເນາະ ກໍມີຂ່າວດີເຂົ້າມາແລ້ວ ພີ່ນ້ອງເອີຍເນາະ. ທາງຊ່ອງຂອງອ້າຍແກ້ວ ພີ່ນ້ອງເອີຍເນາະ ເພິ່ນກໍໄດ້ຮັບເງິນຈາກຜູ້ຫຼັກຜູ້ໃຫຍ່ ຜູ້ໃຫຍ່ໃຈບຸນທີ່ເພິ່ນຢາກທຳບຸນ ພີ່ນ້ອງເອີຍເນາະ ກະສົມທົບເງິນມາຊ່ອງທາງຂອງອ້າຍແກ້ວ ພີ່ນ້ອງເອີຍເນາະ. ເພິ່ນເປີດຊ່ອງໃໝ່ ພີ່ນ້ອງເອີຍ ຫຼາຍໆຄົນກໍອາດຈະຮູ້ເນາະ ພີ່ນ້ອງເນາະ ທີ່ໄປກັບອ້າຍບ່າວລີເພິ່ນນັ້ນແຫຼະ ພີ່ນ້ອງເອີຍ. ກະເພິ່ນມາແຈ້ງຂ່າວດີ ພີ່ນ້ອງເອີຍ ບ່າວແນດໄດ້ເບິ່ງຄລິບ ກະ ໂອ້ ດີມົກດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ວັນນີ້ບ່າວແນດກະມານຳສະເໜີ ເອົາຄລິບເພິ່ນມານຳສະເໜີຄືເກົ່າ ພີ່ນ້ອງເອີຍເນາະ ເພື່ອມີບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບເຮັດເຮືອນເຮັດຊານໃຫ້ກັບນ້ອງໆ ພີ່ນ້ອງເອີຍເນາະ. ກະປະມານ 10 ລ້ານ ຫຼືວ່າຈັ່ງໃດ ພີ່ນ້ອງເອີຍ ບ່າວແນດກໍຍັງບໍ່ຮູ້ລາຍລະອຽດພໍປານໃດ ພີ່ນ້ອງເອີຍ. ຈັ່ງໃດກໍດຽວບ່າວແນດພາໄປເບິ່ງ ໄປຮັບໄປຊົມໃນຄລິບຂອງອ້າຍບ່າວແກ້ວເພິ່ນ ພີ່ນ້ອງເອີຍເນາະ ເປັນຈັ່ງໃດກໍດຽວໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ. ກໍມີຜູ້ຫຼັກຜູ້ໃຫຍ່ເພິ່ນສົມທົບເຂົ້າມາແລ້ວ ພີ່ນ້ອງເອີຍເນາະ ປະມານ 10 ລ້ານນີ້ບໍ ພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າຜູ້ຫຼັກຜູ້ໃຫຍ່ຝັ່ງໄທ ຫຼືວ່າຝັ່ງລາວ ພີ່ນ້ອງເອີຍເນາະ ກໍໄປເບິ່ງໄປຊົມໃນຄລິບຂອງອ້າຍແກ້ວເພິ່ນ ພີ່ນ້ອງ. ກ່ອນອື່ນ ກ່ອນໄປຮັບໄປຊົມຄລິບເນາະ ບ່າວແນດກໍຂໍອະນຸຍາດທາງອ້າຍແກ້ວເພິ່ນເດີເນາະ ທີ່ໄດ້ເອົາຄລິບມາແອັກຊັນ ມານຳສະເໜີໃຫ້ ຕີແຜ່ໃຫ້ກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພີ່ນ້ອງເອີຍເນາະ. ບ່າວແນດກໍຂໍອະນຸຍາດເດີເນາະ ທີ່ເອົາຄລິບມານຳສະເໜີ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ກ່ອນໄປຮັບໄປຊົມຄລິບ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແນດທຳຄລິບຕໍ່ໄປແດ່ເດີ ພີ່ນ້ອງເດີເນາະ. ໄປ ພີ່ນ້ອງ ດຽວໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ ທາງຄລິບຂອງອ້າຍບ່າວແກ້ວ ພີ່ນ້ອງເອີຍ. ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເນາະ ກໍຈຳນວນກໍຫຼາຍເຕີບເນາະ ສຳລັບບ່າວແກ້ວວ່າຊັ້ນເນາະ ພີ່ນ້ອງເນາະ. ທາງບ່າວແກ້ວກໍຊິມາແຈ້ງທາງນ້ອງໆເພິ່ນເນາະ ພີ່ນ້ອງເນາະ ຊິມີການປຸກເຮືອນບໍ່ ຫຼືວ່າຈັ່ງຊັ້ນເນາະ ແລ້ວກະບ່າວແກ້ວກໍຊິເຂົ້າໄປຫາເພິ່ນເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງ ຖືວ່າສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງບ່າວແກ້ວເນາະ ພີ່ນ້ອງເນາະ. ກະຢ່າລືມຮັບເບິ່ງຮັບຊົມເນາະ ພີ່ນ້ອງເນາະ. ບ່າວແກ້ວກໍຊິເຂົ້າໄປຫາເພິ່ນເລີຍ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເນາະ ຖືວ່າບ່າວແກ້ວກໍມາຮອດບ້ານນ້ອງອຶ່ງນ້ອງຕັນແລ້ວ ພີ່ນ້ອງເອີຍ. ອັນນີ້ກໍໄດ້ ແລ້ວກະຖຽງກໍແມ່ນ ຫຼືວ່າກະຕູບກໍແມ່ນເນາະ ພີ່ນ້ອງເນາະ. ແລ້ວກະເພິ່ນກໍຢູ່ ເຮືອນຊານລານເປັນຂອງນ້ອງເພິ່ນ ນີ້ ພີ່ນ້ອງ ພີ່ນ້ອງເອີຍ ສະພາບກໍຄືພີ່ນ້ອງເຫັນເນາະ ແຕ່ແລກໆ ບ່າວແກ້ວມາຖ່າຍກໍໄດ້ເນາະ. ໂອ້ ພີ່ນ້ອງເອີຍ ຈັກສະພາບກໍບໍ່ ນີ້ກໍມັນຊິຄຸລົງແລ້ວ ພີ່ນ້ອງເອີຍ. ກະຄືເສົາກໍໄດ້ດອກເບິດແລ້ວ ພີ່ນ້ອງເອີຍ ມັນຊິລົງແລ້ວ ພີ່ນ້ອງເອີຍ. ພີ່ນ້ອງເອີຍ ອັນນີ້ກະບ່ອນຢູ່ບ່ອນນອນຂອງພໍ່ ນາງອີງນາງຕັນວ່າຊັ້ນພີ່ນ້ອງເອີຍ. ອັນນີ້ກໍໄດ້ມຸງຜ້າບັດວ່າຊັ້ນພີ່ນ້ອງ. ໂອ້ ສະບາຍດີເດີ ໂດຍເນາະ. ບໍ່ໄດ້ໄປໃສບໍ່ ມື້ນີ້ກໍໄດ້? ບໍ່ເນາະ. ໂດຍ ໂດຍ. ຢູ່ຄົບເນາະມື້ນີ້ເນາະ. ທາງພໍ່ເພິ່ນກໍບໍ່ໄດ້ໄປ ອັນນ່າ ຕັດໄມ້ເນາະພີ່ນ້ອງເນາະ. ໂອ້ ມັນຊິເຊຄັກແລ້ວເດເນາະພີ່ນ້ອງເອີຍ. ບ່າວແກ້ວກໍຊິຄ່ອຍເດ້ພີ່ນ້ອງ ຢ້ານຫັກ ມັນຊິລົ້ມ ຈັກມັນລົ້ມຍາມໃດບໍ່ຮູ້ລະພີ່ນ້ອງ. ໂອເຄ. ຢຽບນະ ອຸ້ຍເນາະ ອຸ້ຍເນາະ ອຸ້ຍເນາະ. ນຳບ່າວບໍ່ເຫັນກໍຢ່າ ມີແຕ່ວ່າຫຍັບໆອີກ ຊຽນໆໜ້ອຍໜຶ່ງ. ເຈົ້າຢູ່ຫັ້ນແຫຼະເຈົ້າ ມີແຕ່ຊຽນໆ ອົດທົນປະມານ 30 ນາທີ. ສະບາຍດີເດີພີ່ນ້ອງເດີ. ບ່າວແກ້ວກໍມາຮອດຈອດເຖິງແລ້ວພີ່ນ້ອງເອີຍ ມາຫາເພິ່ນນັ້ນແຫຼະພີ່ນ້ອງ. ຊິມາແຈ້ງຂ່າວດີເພິ່ນກໍໄດ້ເນາະພີ່ນ້ອງເນາະ. ຂ່າວດີກໍໜຶ່ງກໍວ່າຊິ ທາງຜູ້ໃຫຍ່ໃຈດີເພິ່ນກໍຝາກເງິນມາໃຫ້ເນາະພີ່ນ້ອງເນາະ ກໍຢາກປຸກເຮືອນໃຫ້ນ້ອງອຶ່ງກັບນ້ອງຕັນວ່າຊັ້ນນະພີ່ນ້ອງເອີຍ. ກໍທາງຄອບຄົວເພິ່ນ ພີ່ນ້ອງເນາະ ມື້ນີ້ກໍບໍ່ມີຫຍັງຫຼາກຫຼາຍເນາະ ນຳບ່າວມາແຈ້ງ ຄືເຈົ້າໄດ້ຮູ້ ແລ້ວກະທາງ FC ກໍໄດ້ຮູ້ເນາະ. ນຳບ່າວຊິມາແຈ້ງຜູ້ໃຫຍ່ໃຈດີເພິ່ນເນາະ ທາງສະຫວັນນະເຂດເຮົາ ພໍ່ບຸນທົງເນາະ ເພິ່ນຝາກເງິນມາໃຫ້ 10 ລ້ານກີບ ວ່າຊັ້ນຊະເນາະ. ສະເພາະວ່າຊິເຮັດເຮືອນ ຫຼັງຈາກຄັນເຮັດເຮືອນນີ້ເນາະ ແລ້ວກະເພິ່ນຢາກໃຫ້ສົມທົບກັບບ່າວໄລເນາະພີ່ນ້ອງເນາະ. ທາງບ່າວໄລເພິ່ນ ແລ້ວກະເພິ່ນໃສ່ສົມທົບກັນວ່າ ທາງບ່າວແກ້ວຊິຊື້ອີ່ຫຍັງ ແລ້ວກະທາງບ່າວໄລຊິຊື້ອີ່ຫຍັງເນາະ. ຈຳນວນເງິນກະ 10 ລ້ານກີບ ສະເພາະຢູ່ນຳບ່າວແກ້ວວ່າຊັ້ນຊະພີ່ນ້ອງເນາະ. ຫຼືວ່າເພິ່ນຝາກເງິນນີ້ ຢາກໃຫ້ເຮັດເຮືອນ ຢາກໃຫ້ປຸກເຮືອນໃຫ້ເຈົ້າ ຫຼືວ່າຊິປຸກຖຽງ. ສຳລັບມື້ນີ້ກໍຢາກໃຫ້ເຈົ້າເໝາະສົມຢູ່ໃສ ໃຫ້ປຸກຢູ່ໃສ? ປຸກຢູ່ນາ. ຢູ່ນາເລີຍເນາະ. ໂດຍ. ໂດຍ ຊິປຸກເປັນຖຽງເນາະ ແລ້ວກໍແບບວ່າເປັນເຮືອນນ້ອຍໆນີ້ກໍໄດ້ເນາະ. ໂດຍ. ຫຼັງຈາກຫັ້ນນະ ເຮົາມີແຕ່ວ່າສົມທົບວ່າ ທາງຂ້ອຍນີ້ກໍຊິຊື້ອີ່ຫຍັງ ວ່າຊື້ສັງກະສີບໍ່ ເຫຼັກຕະປູບໍ່ ແລ້ວກໍຈຶ່ງວ່າກັນເນາະ. ຈຳນວນເງິນກໍ 10 ລ້ານກີບວ່າຊັ້ນເນາະພີ່ນ້ອງເນາະ. ກໍທາງບ່າວແກ້ວກໍກົດມາເລີຍເນາະພີ່ນ້ອງເອີຍ ກໍບໍ່ໄດ້ຕົວະບໍ່ໄດ້ອຳ ທາງເງິນກໍໄດ້ 10 ລ້ານກີບເນາະ. ຫຼາຍຕັບເນາະ. ໂອ້ ພີ່ນ້ອງເອີຍ ເງິນເພິ່ນກໍໄດ້ ເພິ່ນຄິດ ສຳລັບເງິນເນາະພີ່ນ້ອງ ທາງຜູ້ໃຫຍ່ໃຈດີເພິ່ນ ທາງສະຫວັນນະເຂດເພິ່ນຝາກມາໃຫ້ເນາະ ພໍ່ບຸນທົງວ່າຊັ້ນເນາະ 10 ລ້ານກີບເນາະພີ່ນ້ອງ ຝາກໃຫ້ບ່າວແກ້ວ ຢາກໃຫ້ມາຊ່ວຍເຫຼືອທາງນ້ອງໆເພິ່ນເນາະພີ່ນ້ອງ ກະຄວາມທຸກຍາກ ຄືພີ່ນ້ອງເຫັນນະເນາະ ທາງກະຕູບເພິ່ນຢູ່ນີ້ກະຊິເຊຊິລົ້ມນະວ່າຊັ້ນເນາະ ກະຊິມາປຸກວ່າເຮືອນເນາະ. ຢາກໃຫ້ອີ່ພໍ່ນັບເບິ່ງເນາະ ມັນຊິຮອດຢູ່ບໍ່ເງິນເນາະ ໃຫ້ເຈົ້ານັບເບິ່ງ ຮອດ 10 ລ້ານບໍ່ ຫຼືວ່າບໍ່ນັບບໍ່? ແລ້ວກະບໍ່ວ່າກັນ ໃຫ້ເຈົ້າຈັບກ່ອນກັບອີ່ແມ່ ແລ້ວກະນ້ອງໆແດ່ ຈັບນຳກັນ ເງິນ 10 ລ້ານກີບເນາະ ຈັບຊ່ວຍເດີ ນະ ໜຶ່ງ ສອງ ສາມ ຈຶບ ຈຶບ ໂອເຄ ກ້ອງມັນຢາກຕິງນິດໆນະ ຢາກໃຫ້ພໍ່ແມ່ອວຍພອນເພິ່ນ ໃຫ້ຢູ່ດີມີແຮງ ດີມີແຮງນະ ເປັນນົມໂຊໃຫ້ລູກຫຼານ ໃຫ້ລູກໃຫ້ເຕົ້າເນາະ ໂດຍ ທາງຜູ້ໃຫຍ່ໃຈດີທາງສະຫວັນນະເຂດ ຜູ້ໃຫຍ່ໃຈດີທາງສະຫວັນນະເຂດ ເນາະ ພໍ່ບຸນທົງ ຝາກເງິນມາໃຫ້ ເຮັດເຮືອນ 10 ລ້ານກີບ ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ໄປໃສມາໃສກໍມີຄົນຮັກຄົນແພງ ໄປໃສມາໃສກໍມີຄົນຮັກຄົນແພງ ເນາະ ໃຫ້ຂໍຢູ່ດີມີແຮງເດີພໍ່ເດີ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ອາຍຸໝັ້ນຂວັນຍືນເດີ ສາທຸເນາະພີ່ນ້ອງ ສຳລັບເງິນຈຳນວນ 10 ລ້ານກີບນີ້ ບ່າວແກ້ວກໍຊິເວົ້າຈັ່ງຊີ້ຊະເນາະ ດີໃຈບໍ່? ດີໃຈ ດີໃຈເນາະ ທາງເພິ່ນຝາກເງິນມາໃຫ້ເນາະ ທັງ 10 ລ້ານກີບ ບ່າວແກ້ວກໍບໍ່ໄດ້ຮັບໄປໃສເນາະ ເພິ່ນຝາກເທົ່າໃດກໍມີແຕ່ວ່າມາມອບໃຫ້ເຈົ້າໝົດເທົ່ານີ້ເນາະ ແລ້ວກໍສຳລັບເງິນນີ້ເນາະ ບ່າວແກ້ວຊິເວົ້າຈັ່ງຊີ້ເນາະ ເງິນຈຳນວນ 10 ລ້ານກີບນີ້ ທາງບ່າວແກ້ວກໍຊິເອົາໄວ້ເອງເນາະ ໂດຍ ແລ້ວກໍມີແຕ່ວ່າ ສຳລັບນ້າບ່າວກັບບ່າວໄລນີ້ສົມທົບກັນວ່າ ທາງນ້າບ່າວນີ້ຊິຊື້ຫຍັງ ບ່າວໄລຊິຊື້ຫຍັງຫັ້ນນະ ຊິມາເຮັດນີ້ນະ ຊິມາປຸກເຮືອນໃຫ້ເຈົ້ານີ້ເດີ ໂດຍ ມີແຕ່ວ່ານ້າບ່າວຊິເອົາໄວ້ເນາະ ໂດຍ ຄັນວ່າແຕ່ເຈົ້າວ່າໝັ້ນໃຈເອງວ່າຊິເອົາໄວ້ເອງ ແລ້ວກໍແລ້ວແຕ່ເນາະ ຫຼືວ່າກໍແລ້ວແຕ່ເຈົ້າ ຄັນວ່າ ຄັນຈັ່ງຊັ້ນເນາະ ສຳລັບເງິນນີ້ກະໃຜກະຢ່າເນາະ ມີແຕ່ວ່າໃຫ້ນ້າບ່າວເອົາໄວ້ເອງເນາະ ເພາະວ່າຊິຊື້ຫຍັງຊື້ຫຍັງ ແລ້ວກະມີແຕ່ວ່າມາແຈ້ງນຳຫຼັງອີກ ໂດຍ ຈຳນວນນີ້ເຮົາຈ່າຍສ່ຳນີ້ ຈຳນວນນີ້ເຮົາຈ່າຍສ່ຳນີ້ເນາະ ເຮົາຈົດໆ ແລ້ວກະຫຼັງຈາກເງິນທີ່ເຫຼືອມາເທົ່າໃດ ແລ້ວກະມີແຕ່ວ່ານ້າບ່າວມາມອບໃຫ້ເຈົ້າຄືນເດີ ເນາະ ສຳລັບເງິນນີ້ກະມີແຕ່ວ່ານ້າບ່າວຊິໄວ້ເອງເນາະພີ່ນ້ອງ ທາງບ່າວແກ້ວກະຊິເກັບໄວ້ເອງເນາະພີ່ນ້ອງເນາະ ໃຫ້ FC ຫຼາຍໆຄົນໄດ້ຮູ້ ຕ້ອງວ່າໄດ້ຮູ້ຈັກ ຕ້ອງເຂົ້າໃຈເນາະພີ່ນ້ອງເນາະ ສຳລັບເງິນນີ້ກະເພິ່ນຝາກມາກໍຕັ້ງ 10 ລ້ານກີບເນາະພີ່ນ້ອງ ທາງບ່າວແກ້ວກໍບໍ່ເຄີຍຈັບເດ້ ຫາກະຈັບ ຢູ່ບັນຊີເອົາກ້ອງໄປຈັກໜ້ອຍພີ່ນ້ອງ ກ້ອງຕ່ຳໂພດ ໂອເຄພີ່ນ້ອງ ດຽວມາຟັງນຳກັນຕໍ່ເນາະ. ນີ້ແຫຼະເນາະພີ່ນ້ອງເນາະ ທາງນ້ອງໆເພິ່ນກໍດີໃຈເນາະ ທາງແມ່ເພິ່ນກໍເຊັນເນາະ ເຄີຍຈັບມາແລ້ວບໍ່ ເງິນຈຳນວນດັ່ງກ່າວ ແບບນີ້ຜຶກມາເລີຍ? ບໍ່ເຄີຍຈັບ ບໍ່ເຄີຍຈັບ ຍັງເຄີຍຈັບກໍບໍ່ຮູ້ເນາະ ອຳບໍ່ຈັກ ບໍ່ເຄີຍຈັບໄດ້ ບໍ່ເຄີຍຈັບ ບໍ່ເຄີຍຈັບເລີຍ ໂດຍ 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 ສຳລັບມື້ນີ້ມີແຕ່ວ່າຂ່າວດີອັນນີ້ເດັດໆເລີຍເນາະ ໂດຍ ທາງເພິ່ນຝາກເງິນມາໃຫ້ ກະຫານ້າບ່າວກໍຫາກໍໄປກົດເນາະ ໄປກົດແລ້ວກໍມາເລີຍ ກໍແລ່ນມາເລີຍເນາະ ກໍຢາກມາມອບເນາະ ນ້າບ່າວກໍ ໂອ້ຍ ມີແຮງເນາະ ດີໃຈຫຼາຍເນາະ ແມ່ນຢູ່ແຕ່ເຈົ້າໄດ້ ແຕ່ວ່ານ້າບ່າວກໍດີໃຈເນາະ ມາເບິ່ງສະພາບຂອງເຈົ້າແບບນີ້ຫັ້ນນະ ການຢູ່ເນາະ ການບໍ່ນອນກະສົງສານນ້ອງໆ ເພິ່ນນອນນີ້ກໍໄດ້ ຈັກມື້ໃດມັນຊິລົ້ມທັບເນາະ ເນາະ ເພິ່ນ ອ້າວ ພີ່ນ້ອງເນາະ ກໍໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຊິມີປະມານນີ້ພີ່ນ້ອງເອີຍເນາະ ກໍ ກໍມີ. ທາງສອງທາງແລ້ວພີ່ນ້ອງເອີຍ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນສົມທົບ ຢາກສົມທົບເຂົ້າມາພີ່ນ້ອງເອີຍ ກໍຄືນ້ອງອຶ່ງ ແລ້ວກໍນ້ອງຕັນພີ່ນ້ອງເອີຍເນາະ ທີ່ວ່າບໍ່ມີທີ່ຢູ່ໃນຕອນນີ້ພີ່ນ້ອງເອີຍ ກໍຄືມີຜູ້ຫຼັກຜູ້ໃຫຍ່ເພິ່ນສົມທົບເງິນມາແລ້ວພີ່ນ້ອງເອີຍ ຜ່ານທາງຊ່ອງຂອງອ້າຍແກ້ວພີ່ນ້ອງເອີຍ ແລ້ວກໍຄັນຫຼັງພີ່ນ້ອງ ແລ້ວກໍຜ່ານ ມີຜູ້ໃຫຍ່ຜ່ານໄປຊ່ອງທາງ ຊ່ອງຂອງອ້າຍໄລພີ່ນ້ອງ ຄືບ່າວໄລຫັ້ນແຫຼະພີ່ນ້ອງ ແຕ່ບໍ່ຮູ້ວ່າເທົ່າໃດເນາະພີ່ນ້ອງເນາະ ກະສົມທົບຢາກໃຫ້ເຮັດເຮືອນເຮັດຊານໃຫ້ນ້ອງໆເພິ່ນຢູ່ຫັ້ນແຫຼະພີ່ນ້ອງເອີຍ ເພາະວ່າເຮືອນຊານມັນກະໄປແຮງແລ້ວພີ່ນ້ອງເອີຍເນາະ ກະເຫັນແລ້ວກະໜ້າສົງສານນ້ອງໆເພິ່ນພີ່ນ້ອງເອີຍ ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດທີ່ຢາກສົມທົບ ຢາກຮ່ວມທຳບຸນພີ່ນ້ອງເອີຍ ຢາກຊ່ອຍນ້ອງໆເພິ່ນ ຢາກເຮັດເຮືອນໃຫ້ນ້ອງໆເພິ່ນ ຢາກໃຫ້ມີເຮືອນຢູ່ພີ່ນ້ອງເອີຍເນາະ ກະຍິນດີທີ່ເປັນສະພານບຸນໃຫ້ພີ່ນ້ອງເອີຍ ຜູ້ໃດທີ່ວ່າຢາກຊົດຊ່ອຍ ຫຼືວ່າຕິດຕໍ່ຫາຊ່ອງທາງຂອງອ້າຍແກ້ວເພິ່ນກໍໄດ້ພີ່ນ້ອງ ຫຼືວ່າຕິດຕໍ່ຫາທາງບ່າວເນດກໍໄດ້ພີ່ນ້ອງເອີຍເນາະ ຜູ້ໃດທີ່ວ່າຢາກຊົດຊ່ອຍນ້ອງໆເພິ່ນພີ່ນ້ອງເອີຍ ດຽວບ່າວເນດກໍຊິຕິດຕໍ່ຫາເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິມີປະມານນີ້ພີ່ນ້ອງເອີຍ ກໍຂໍບຸນຂອບຄຸນຫຼາຍໆພີ່ນ້ອງ ທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເດີເນາະ. ກໍສຳລັບຄລິບນີ້ ບ່າວເນດກໍຈະຂໍຕົວລາຈົບຄລິບໄປກ່ອນພີ່ນ້ອງເອີຍ ໄປພົບເຈີກັນຄລິບຕໍ່ໄປພີ່ນ້ອງເອີຍເນາະ ວ່າກັນໄປພີ່ນ້ອງເອີຍ. ຈັ່ງໃດກໍຝາກຂໍບຸນຂອບຄຸນຫຼາຍໆພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ ແລ້ວກໍເປັນກຳລັງໃຈພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງຢາກມີຄວາມຄິດເຫັນແນວໃດກໍຄອມເມັນມາໃຕ້ຄລິບພີ່ນ້ອງເອີຍເນາະ. ກໍບ່າວເນດກໍຊິຕອບພີ່ນ້ອງເອີຍເນາະ ຊິຕອບ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຄອມເມັນມາເນາະ. ດຽວບ່າວເນດກໍຈົບຄລິບກ່ອນພີ່ນ້ອງ ຊິຫາຫຼັບຫານອນກ່ອນເນາະ ເພາະວ່າມັນເດິກແລ້ວພີ່ນ້ອງ ເດິກແລ້ວພີ່ນ້ອງ 5 ທຸ່ມ 47 ນາທີແລ້ວພີ່ນ້ອງເນາະ. ກໍຢາກນອນພີ່ນ້ອງ ມື້ນີ້ກໍນອນ ແຕ່ວ່າມັນຢາກນອນຄືເກົ່າພີ່ນ້ອງເອີຍ ນອນບໍ່ເຕັມອີ່ມ ເພາະວ່າມື້ວານນີ້ໄປທ່ຽວພີ່ນ້ອງເອີຍເນາະ ເພາະວ່າເປັນຊ່ວງເທດສະການ ເປັນວັນຢຸດພີ່ນ້ອງເອີຍເນາະ. ກະວານນີ້ກໍໄປທ່ຽວ ໄປທຳບຸນພີ່ນ້ອງ ໄປວັດ ວັດພູເຂົາທອງພີ່ນ້ອງເອີຍ. ຫຼາຍໆຄົນກໍໜ້າຈະເຫັນພີ່ນ້ອງເອີຍເນາະ ເພາະວ່າບ່າວເນດກໍລົງຄລິບຢູ່ພີ່ນ້ອງເອີຍ ເຂົ້າໄປເບິ່ງໃນຄລິບກໍໄດ້ພີ່ນ້ອງເນາະ. ເພາະວ່າມື້ນີ້ບໍ່ໄດ້ໄປພີ່ນ້ອງເອີຍ ເມື່ອຍ ຢາກພັກຜ່ອນແດ່ພີ່ນ້ອງເອີຍ. ແຕ່ກໍອີກຢ່າງກໍເງິນຄຳກຳແກ້ວກໍບໍ່ຫຼວງບໍ່ຫຼາຍພີ່ນ້ອງເອີຍ ວ່າຊິໄປກໍເນາະ ເງິນພໍເອົາໄວ້ຊື້ຢູ່ຊື້ກິນແດ່ພີ່ນ້ອງເອີຍ. ກະທ່ຽວພີ່ນ້ອງເອີຍ ໄປທ່ຽວ ໄປເບິ່ງໄປຊົມມື້ດຽວ ກໍເປັນຄັ້ງແລກພີ່ນ້ອງເອີຍ ວ່າຊັ້ນຊະ ເປັນຄັ້ງແລກເນາະ ທີ່ໄດ້ໄປວັດພູເຂົາທອງພີ່ນ້ອງເອີຍ. ກໍເປັນບຸນຕາຂອງບ່າວເນດເນາະ. ໂອ້ ຖືວ່າເປັນວັດທີ່ໂດ່ງດັງພີ່ນ້ອງເອີຍເນາະ ທີ່ເຮົາໄດ້ໄປເບິ່ງໄປຊົມເນາະ ໄດ້ໄປເຫັນກັບຫູກັບຕາພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະດຽວມັນຊິຍາວໆພີ່ນ້ອງເອີຍເນາະ. ກະຂໍຂອບຄຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ກະຂໍຂອບຄຸນຂອບຄຸນຫຼາຍໆພີ່ນ້ອງເອີຍ. ກະສຳລັບປີໃໝ່ນີ້ກະຂໍໃຫ້ຢູ່ດີມີແຮງພີ່ນ້ອງເອີຍ ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າເດີພີ່ນ້ອງເດີເນາະ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວເນດທີ່ຈະຕອບແທນບຸນຄຸນພໍ່ແມ່ພີ່ນ້ອງເນາະ ກໍມີແຕ່ຄຳອວຍໄຊອວຍພອນໃຫ້ ກັບພໍ່ແມ່ພີ່ນ້ອງເນາະ. ກະສຳລັບປີໃໝ່ນີ້ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ບໍ່ວ່າສິ່ງເລວຮ້າຍອັນໃດກໍຂໍໃຫ້ກັບໄປຫາກັບປີເກົ່າພີ່ນ້ອງ. ປີໃໝ່ເຂົ້າມານີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍ ເຮັດທຸລະກິດງານໃດໆກໍຂໍໃຫ້ຈະເລີນຮຸ່ງເຮືອງພີ່ນ້ອງເອີຍເນາະ. ສຳລັບຄລິບນີ້ ມານັດກ່າວຄຳວ່າສະບາຍດີເດີພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນພີ່ນ້ອງ. ສຳລັບຄລິບນີ້ ສະບາຍດີພີ່ນ້ອງ ສະບາຍດີປີໃໝ່ເດີພີ່ນ້ອງເດີເນາະ. ຂໍຕົວລາໄປກ່ອນພີ່ນ້ອງ ບາຍບາຍພີ່ນ້ອງເນາະ ພົບພໍ້ກັນຄລິບໜ້າພີ່ນ້ອງ.